ສະບາຍດີທຸກຄົນ, ມື້ນີ້ເອມมี่ຊິມາພາຕົ້ມກ້ວຍເນາະ. ຫຼາຍຄົນກໍອາດຊິເບິ່ງວ່າ ອຸ້ຍ ຕົ້ມກ້ວຍຊື່ໆ ມັນເປັນເລື່ອງງ່າຍໆ. ກະແມ່ນເນາະ, ສຳລັບຄົນທີ່ເຮັດເປັນ ແລ້ວກະຮູ້ວິທີ ມັນກະເປັນເລື່ອງງ່າຍໆ, ແຕ່ມັນບໍ່ໄດ້ງ່າຍເດີ້. ຖ້າເຮົາເອົາກ້ວຍໄປຖິ້ມລົງໝໍ້ເລີຍຈັ່ງຊີ້ນະ, ຜົນກ້ວຍອອກມາມັນກະຊິດຳບໍ່ງາມເນາະ. ຖ້າຢາກຕົ້ມກ້ວຍອອກມາແລ້ວໃຫ້ໜ້າຕາສົດໃສງົດງາມ ໜ້າກິນໜ້າຮັບປະທານຈັ່ງຊີ້ ກໍຕ້ອງມາເຮັດວິທີນີ້ເລີຍ. ວິທີຂອງໝີ່ເນາະ, ທີ່ຈິງມັນກໍອາດຊິມີຫຼາຍວິທີແຫຼະ, ແຕ່ວ່າອັນນີ້ເປັນວິທີທີ່ໝີ່ເຮັດປະຈຳ. ນຳກ້ວຍມາແລ້ວກໍມາລ້າງເກືອ, ລ້າງເກືອລຽບຮ້ອຍແລ້ວ, ຈາກນັ້ນກໍຕັ້ງໝໍ້ນ້ຳໃຫ້ຮ້ອນກ່ອນເດີ້ທຸກຄົນ, ໃຫ້ໝໍ້ນ້ຳຮ້ອນກ່ອນ ແລ້ວຄ່ອຍເອົາກ້ວຍລົງ. ແລ້ວກະເວລາເຮົາເອົາລົງຈັ່ງຊີ້ຫັ້ນນະ, ນ້ຳຫັ້ນນະສຳຄັນທີ່ສຸດ, ຕ້ອງໃສ່ໃຫ້ມັນຖ້ວມກ້ວຍເນາະ. ແລ້ວກະເອົາລົງໄປເລີຍໃນນ້ຳຮ້ອນໆຈັ່ງຊີ້ລະ. ດຽວມາເບິ່ງນຳກັນວ່າໜ້າຕາຂອງກ້ວຍຕົ້ມທີ່ເອມมี่ຕົ້ມຢູ່ຕອນນີ້ ມັນຊິເປັນຈັ່ງໃດທຸກຄົນ. ແລະ ອີກຢ່າງໜຶ່ງເນາະ, ເອມมี่ຢາກບອກວ່າ ການທີ່ເຮົາຊິເຮັດກ້ວຍບວດຊີໃຫ້ມັນອອກມາໜ້າຕາດີຫັ້ນນະ, ເອົາກ້ວຍທີ່ເຮົາຕົ້ມນີ້ລະໄປເຮັດເລີຍກໍໄດ້ເນາະ, ມັນຊິອອກມາງາມເລີຍແຫຼະທຸກຄົນ.